ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທຸງແສງ ວິຊາ ເພັດເມືອງລາວ ເປັນ CEO ຂອງ ແຊບພລັສ ລາວ ທ່ານ. ມື້ນີ້ເນາະ ວັນທີ 8 ເດືອນ 6 ປີ 2026 ທ່ານເນາະ. ຕອນເຮົາເຂົ້າໄປເຮັດເອກະສານນະທ່ານເນາະ ຢູ່ທີ່ພະແນກນະທ່ານເນາະ ໄປລົມວຽກກັບຫົວໜ້າຂະແໜງປູກຝັງເນາະ ຂະແໜງປູກຝັງ ເພາະວ່າເຮົາກຽມພ້ອມໄປລົງເປີດຕະຫຼາດທຸກທ່ານເນາະ ເປີດຕະຫຼາດແຕ່ລະເມືອງ ແຕ່ລະເມືອງໃນແຂວງຈຳປາສັກແຫຼະ. ຕອນນີ້ເຮົາກຳລັງຊິກຽມພ້ອມເນາະ ເພື່ອວ່າວັນທີ 27 28 ເດືອນ 6 ທີ່ເຮົາປະຊຸມຄະນະວິຊາການ ຄະນະບໍລິຫານ ແລ້ວເຮົາກໍຊິໄດ້ວາງແຜນສົ່ງຕໍ່ວ່າໃຜຮັບຜິດຊອບເຂດໃດເມືອງໃດ ແລ້ວກໍຊິໄດ້ຕຽມພ້ອມລຸຍກັນເນາະ ໃນສົກໂຕນີ້ເນາະ. ໄດ້ເບິ່ງບັນຍາກາດກັນແລ້ວກັນວ່າຊິເປັນຈັ່ງໃດ ແລ້ວກໍວາງແຜນຈັ່ງໃດ ກໍຕິດຕາມຕອນຕໍ່ໄປ. ການນຳໃຊ້ປຸ໋ຍເນາະ ປຸ໋ຍ ແລ້ວກໍມີເຄື່ອງຜະລິດຕະພັນຂອງບໍລິສັດ ກໍມີພວກປຸ໋ຍເນາະ ກ່ຽວກັບການໃຫ້ພືດ ແລ້ວກໍພວກຜະລິດຕະພັນກ່ຽວກັບສຸຂະພາບເນາະ ໃຫ້ພໍ່ແມ່ພີ່ນ້ອງເຮົາຮັບຮູ້ ເພາະວ່າສິນຄ້າໂຕນີ້ຄັ້ງໜຶ່ງເຮົາກໍໄດ້ມາເປີດແລ້ວຢູ່ບ້ານທຸງເພາະເນາະ ເພາະສະນັ້ນ ເພື່ອເປັນການປະຢັດເວລາເນາະ ກໍແມ່ນວ່າເວລານີ້ເນາະ ເຂົ້າແດ່ ເພາະວ່າມາລົບກວນເນາະ ເພາະວ່າຍາມຊິອອກໄປຫາຄວາຍຫາງົວຂອງພໍ່ແມ່ປະຊາຊົນເນາະ ກໍແມ່ນໃຫ້ພົບກັບຜູ້ ປະທານ ແລ້ວກະມື້ນີ້ເຮົາຈະຖືວ່າເປັນໂອກາດດີເນາະ ທີ່ວ່າທາງບໍລິສັດພາສໂກລາວເຮົາໄດ້ລົງມາບັນຍາຍໃຫ້ຄວາມຮູ້ທາງດ້ານການວິຊາການ ການນຳໃຊ້ປຸ໋ຍ ນຳໃຊ້ຝຸ່ນເນາະ ເຄມີເນາະ ແລ້ວກະໄຈ້ແຍກເນາະ ລະຫວ່າງປຸ໋ຍເຮົາກັບປຸ໋ຍເຄມີມັນເປັນແບບໃດເນາະ. ທຸກປຸ໋ຍເນາະ ທຸກທ່ານກໍຊິເຄີຍຮູ້ກັນມາແລ້ວເນາະ ປຸ໋ຍມັນມີຫຼາຍໆ ຫຼາຍໆກາ ຫຼາຍໆເບີ ຫຼາຍໆຊະນິດເນາະ ບ້ານເຮົາວ່າຫຼາຍແລ້ວ ກໍເປັນຕາດີໄດ໋ ໂຕນີ້ດີໄດ໋ ຍາກຢູ່ເທົ່ານີ້ ໂຕນີ້ກໍດີເດີ. ສະຫຼຸບແລ້ວຈັກແມ່ນຫຍັງດີຫັ້ນນະເນາະ ຄວາມໝາຍວ່າດີ ຈັກມັນດີຍ້ອນຫຍັງ. ເພາະສະນັ້ນເຮົາຈຶ່ງເປັນເປົ້າໝາຍຫຼັກທີ່ວ່າເຮົາລົງມາບັນຍາຍໃຫ້ຄວາມຮູ້ທາງພໍ່ແມ່ປະຊາຊົນຮັບຮູ້ກ່ຽວກັບການນຳໃຊ້ປຸ໋ຍເນາະ ວ່າເຮົາໃຊ້ແບບໃດ ມັນຈັ່ງຈະພຽງພໍກັບຄວາມຕ້ອງການຂອງພືດເຮົານະ. ຄືຄູ່ມື້ນີ້ເຮົາໃຊ້ ເກົ້າ ກະເສດນາໂນ ຢູ່ເມືອງຊະນະສົມບູນ. ວັນທີ 17 ພຶດສະພານີ້ ບໍລິສັດ ພລັສໂກຣ ລາວ ຂາເຂົ້າຂາອອກ ຈຳກັດຜູ້ດຽວ ໄດ້ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງຊະນະສົມບູນ ເຄື່ອນໄຫວໂຄສະນາເຜີຍແຜ່ຜະລິດຕະພັນປຸ໋ຍເກົ້າກະເສດນາໂນ ໃຫ້ກັບພໍ່ແມ່ປະຊາຊົນທີ່ນອນຢູ່ໃນເກົ້າບ້ານພາຍໃນເມືອງ. ກອງປະຊຸມຈັດຂຶ້ນຢູ່ສະໂມສອນຂອງເມືອງ ໃຫ້ກຽດເຂົ້າຮ່ວມຂອງທ່ານ ສະໝານ ອຸ່ນເຮືອ ຮອງຫົວໜ້າຫ້ອງການກະສິ 30 ຊະນິດທີ່ເຮົາ ທີ່ປະກອບຢູ່ໃນນີ້ເນາະ ມັນແມ່ນກາເຟ ເຊິ່ງກາເຟໂຕນີ້ ບ້ານເຮົາຖືວ່າຂາຍດີເປັນອັນດັບໜຶ່ງເນາະ ມາຍາມໃດກໍແມ່ນເບິດຕະຫຼອດ ຈົນບໍ່ມີຄ້າງຢູ່ໃນບໍລິສັດເນາະ. ຄືເມື່ອກີ້ນີ້ກໍມາ 26 ຈັກເນາະ ກໍຖືວ່າເບິດເລີຍ. ກາເຟໂຕນີ້ກໍເປັນກາເຟ ຫຼັກໆກໍແມ່ນກາເຟບຳລຸງສາຍຕາເນາະ ບຳລຸງປະສາດເນາະ ແລ້ວກໍບຳລຸງເລືອດ ກ່ອນກວດເລືອດແມ່ນບໍ່? ເຊິ່ງເຮົາຕ້ອງກວດເລືອດ ເຮົາຕ້ອງພໍ້ພະຍາດ ແລ້ວກໍພະຍາດທີສອງແມ່ນພະຍາດທີ່ຜູ້ເຖົ້າເພິ່ນມັກເປັນກັນ ພະຍາດທີ່ບໍ່ມີໂລກ ເຈັບຫົວງໍເກົ້າ ຫຼືວ່າປວດແຂນຂາ ປວດຕາມຕົນໂຕ ໄປກວດກໍບໍ່ມີ ບໍ່ມີພະຍາດອີ່ຫຍັງ ເພາະວ່າພະຍາດໂຕນັ້ນມັນເປັນພະຍາດເສື່ອມ ເສື່ອມຕາມອາຍຸຂອງຄົນເຮົາ. ເສື່ອມໃນທີ່ນີ້ຫັ້ນແມ່ນເຮົາໄດ້ໃຊ້ອະໄວຍະວະມາ ແລ້ວເຮົາພອກໜ້າປະມານ 3 ຫາ 5 ນາທີ ເຮົາພອກໜ້າການ. ຜູ້ໃດທີ່ມີບັນຫາຮູຂຸມຂົນເລິກ ແລ້ວກະຕີນກາເລິກນີ້ເຮົາກໍເອົາໄປ ກາເຟນີ້ເພິ່ນນະ ເປັນເທົ່າໃດ ເທົ່າໃດ ກາເຟ ກາເຟເທົ່າໃດ ກາເຟບໍ່ ໂປຣໂມຊັນ ມື້ນີ້ໃຫ້ 150,000 150,000 ແມ່ນ ຈາກລາຄາປົກກະຕິເຮົາຈະຂາຍຢູ່ລາຄາ 245,000 245,000 ມື້ນີ້ເຮົາໃຫ້ 150,000 ພໍ ຜິວເລີ່ມຊຸ່ມຊື່ນ ໄດ້ເຮັດໃຫ້ຜິວເປັນເດັກນ້ອຍເນາະ. ໃຊ້ໄປປະມານທິດໜຶ່ງ ເລື່ອງຂອງຕ່າງ ສະບູເຮົານີ້ນາງເປື່ອຍເດີ ນາງເປື່ອຍໃຊ້ໄດ້ດົນ ໃຊ້ໄດ້ເດີ ສາວໆ ເອົາໄປໃຊ້ໄດ້ເດີ. ແລ້ວກໍໂຕນີ້ເນາະ ຜູ້ໃດທີ່ວ່າມີບັນຫາເນາະ ກ່ຽວກັບພະຍາດນີ້ ເຮົາເອົາມາໃສ່ ຍົກກະຊັບຜິວເຮົາ. ໄປໃຊ້ເລີຍເນາະ ສຳລັບສາວໆເນາະ. ເຊິ່ງເນາະ ສິນຄ້າທີ່ຂ້າພະເຈົ້າເວົ້າມາທຸກໂຕເນາະ ຖ້າຜູ້ໃດສົນໃຈເນາະ ກໍແມ່ນສາມາດສອບຖາມນຳ ອລະໄທໄດ້ເນາະ ວ່າເມື່ອເຮົາໃຊ້ຖືກກັບສຸຂະພາບເຮົາແລ້ວ ໃຊ້ມື້ນີ້ເນາະ ສາມາດເອົາເມືອໃຊ້ໄດ້ເລີຍ ເຮົາຊື້ເອົາເມືອໃຊ້ໄດ້ເລີຍເນາະ. ຫຼັງຈາກເຮົາໃຊ້ໃນປີນີ້ເນາະ ທາງທີມງານເຮົາເຮັດ ທາງບໍລິສັດເຮົາເຮັດແປງທົດລອງຢູ່ສອງບ່ອນເນາະ ກໍຄືຊ່ວງນາແຊ ແມ່ນຢູ່ ແປງໜຶ່ງແມ່ນຢູ່ທາງເມືອງຈຳປາສັກເນາະ ບ້ານອີ່ຫຍັງກໍວຽງ ທ່າກວ້າງ ທ່າກວ້າງ ບ້ານ ບໍ່ ຢູ່ ບ້ານ ຈຳປາສັກ ອັນນັ້ນ ບ້ານພະພີດ ພະພີດ ບ້ານພະພີດ ເຮົາໄປເຮັດແປງທົດລອງຢູ່ຫັ້ນເນາະ ແລ້ວກະຢູ່ເມືອງ ແລ້ວລາວບອກຈັ່ງຊັ້ນເນາະ ມັນມີພາບຢູ່ນະ ທີ່ວ່າ ແມ່ນໆ ເພາະວ່າມັນມີສານອັນນັ້ນເດ້ ມັນມີໝາກ ມັນມີທາດເດ້ ກັບທາດອາຫານໝາກນີ້ ມັນຂິວຕົວນັ້ນ ຄືກັນກັບເຮົາ ອັນນັ້ນ ຜູ້ໃດກິນເຫຼົ້ານີ້ນະ ຜູ້ໃດມັກກິນເຫຼົ້ານີ້ ຂໍໃຫ້ເຂົາເຊົາກິນເຫຼົ້າ ມີວິທີງ່າຍໆເດີ ກິນເຫຼົ້ານີ້ເຂົາປັບຂຶ້ນຈັ່ງຊີ້ເນາະ ກິນເຫຼົ້າປັບ ດຽວລູກຊິອະທິບາຍໃຫ້ຟັງວ່າເປັນຫຍັງມັນຈຶ່ງປວດ ໃຫ້ເຫັນບໍ່ ມັນຊິຕ່າງເລີຍ ອັນນີ້ເບິ່ງມັນຊິຂຶ້ນກົດຂຶ້ນມາ ບໍ່ຕ່າງກັນເດ້ ປະຕິກິລິຍາມັນນີ້ ຕອນນັ້ນດອກໄຟໂຮງ ບັດປຸຍແລ້ວດອກໄຟໂຮງ ນີ້ ພວກມັນອັນນີ້ ດອກໄຟໂຮງ ຕົວນີ້ດອກໄຟໂຮງຫວາ ມັນມີໄຟອະ ເຫັນບໍ່ ຕົວນີ້ ມີແຕ່ໄຟກະດານ ເຮົາກໍໄດ້ຊື້ເກັບລາຄາຄືເກົ່າເນາະ. ປຸຍຕົວນີ້ເພິ່ນເກັບເປັນປຸຍໃຫ້ກົມຂຽວໂດຍສະເພາະເນາະ ເຊິ່ງປຸຍຕົວນີ້ເຮົາໄດ້ໃຊ້ຟຣີທຸກໆປີ ໃນທຳມະຊາດ. ປຸຍຕົວນີ້ເປັນປຸຍທີ່ວ່ານັກວິທະຍາສາດເພິ່ນຜະລິດອອກມາ ດ້ວຍການເຫັນທຳມະຊາດ ຝົນຕົກມາແລ້ງໆ ແລ້ງ 4-5 ເດືອນ ຝົນຕົກມາບຶບບາດດຽວ ສັງເກດບໍ່ ເປັນຫຍ້າມັນຂຽວໆ ສັງເກດບໍ່? ດິນບໍ່ກິນປຸຍ ດິນໃນກະດານມີສົ້ມມີເກັບ ໃສ່ປຸຍເຂົ້າໄປ ມັນຈະເກັບເກັບມາໃຫ້ເປັນ ເຊິ່ງໃນປຸຍເຄມີຈະບໍ່ມີ ປຸຍຂອງເຮົາມັນຈະມີ ໃສ່ຮອງພື້ນໄດ້ ໃສ່ໄດ້ເລີຍ ຮອງພື້ນໄດ້ ເພາະວ່າມັນລວມໄວ້ແລ້ວ 46 20 ນອນຢູ່ໃນນີ້ 16 20 ເຊິ່ງເຮົາຮອງພື້ນຢູ່ໃນນີ້ ແມ່ນ ເຮົາຫຼຸດປຸຍແລ້ວ ຈາກທີ່ວ່າ 6 ສອບ ຫ້າມໃສ່ຕະກ້າຢ່າງດຽວ ເພາະວ່າເປັນປຸຍລວມສູນ ຈັກໜ້ອຍຊິດ່າລູກ ບໍ່ແມ່ນຫຍັງດອກ ວ່າແມ່ນ້ອຍນີ້ຈັກເອົາປຸຍອີ່ຫຍັງມາໃຫ້ລູກໃຊ້ ຊິວ່າ ເພາະມັນເປັນປຸຍລວມສູນ ມັນຊິເຮັດໃຫ້ຮາກເດີນດີ ແມ່ນ ເພາະວ່າຕາມຫຼັກການວິຊາການເນາະ ເພິ່ນໃຊ້ພຽງແຕ່ 46 ສູນໄປຫວ່ານ ເພື່ອວ່າເລັ່ງຄວາມຂຽວມາ ເພາະຮາກຂອງປຸຍເຮົານີ້ຫ້າມໃສ່ຕະກ້າຊື່ໆ ເຮົາເອົາປຸຍເຄມີເຮົາໄປໃສ່ກໍໄດ້ດອກ ເພາະວ່າໃນກົງໜຶ່ງມັນກໍໂຕຂອງໃບ ໄດ້ກິນຫຍ້າ ສ່ວນສຳລັບໝໍນີ້ແມ່ນຊ່ວງທີ່ວ່າເຂົ້າມາຕັ້ງທ້ອງ ເຮົາປູກເຂົ້າ ເອົາຕົ້ນເກສອນເລີຍ ຄັນວ່າເຮົາ ໂດຍ ຄັນວ່າເຮົາປົນກັນຈັກໜ້ອຍມັນຊິເປັນແບບນີ້ນະ ວ່າມັນຊິເປັນແບບເລືອກແຍກບໍ່ໄດ້ ເອົາໂຕນີ້ມາໃສ່ບໍ່ໄດ້ເດ້ ຜູ້ນີ້ເຂົາຊິບໍ່ຕອບເດ້ ແມ່ນ ແຕ່ວ່າເຮົາໃສ່ປົນກັນ ມັນຊິ ຄຳວ່າໃສ່ປົນກັນ ມັນຊິເປັນແບບຄົນເຮົາເລືອກແຍກບໍ່ໄດ້ ຈັກຊິເປັນຜູ້ຊາຍຫຼືເປັນຜູ້ຍິງ ເອົາອັນນັ້ນກໍທີ່ນັ້ນແຫຼະ ບ້ານເຮົານີ້ຈະບໍ່ ອັນນັ້ນ ບໍ່ມາພ້ອມກັນ ມີແຕ່ຢາກກົວຢ່າງດຽວ ແຊ່ນັ້ນນະ ແຊ່ດຳ ຈຸ່ມລົງ ມັນເປັນແບບຢ່າງເປັນຊອງ ມັນຄືມັນຊິເປັນ ແຕກດີ ມັນແຕກດີ.